ເພາະວ່າໄລຍະເຮົາຈະເພີ່ມຂຶ້ນ ໄລຍະມັນບໍ່ເປະ. ໂດຍ ທັກສະການແລ່ນນີ້ມີຫຼາຍ ຫຼາຍ ຫຼາຍແຮງ ເພາະວ່າລົດແກ້ວເອງເລີ່ມຕົ້ນແລ່ນມາແຕ່ຕອນປີ 2010 ມານັບປັດຈຸບັນນີ້ແມ່ນ 2024 ແລ້ວ. ຄັນແມ່ນຕອນນັ້ນເດັກນ້ອຍຫາກະເກີດ ກໍແມ່ນໃຫຍ່ແລ້ວ 14 ປີແລ້ວ ຮຽນມັດທະຍົມຕົ້ນ ມັດທະຍົມປາຍແລ້ວເນາະ ແລະກໍຍັງສືບຕໍ່ແລ່ນຢູ່. ຢ່າລືມເດີ ການແລ່ນໄລຍະໄກຕັ້ງແຕ່ 5 ກິໂລແມັດຂຶ້ນໄປແຫຼະ. ແຕ່ວ່າສຳລັບນັກແລ່ນໄລຍະໄກແທ້ໆ ເຂົາຈະເອີ້ນ 5 ກິໂລວ່າແມ່ນຟັນຣັນ ກໍຄືແລ່ນສະໜຸກສະໜານ. ແຕ່ຟັນຣັນດຽວນີ້ຫຼາຍ ຫຼາຍອີເວັນ ຫຼືວ່າປະເທດອ້ອມຂ້າງ ຫຼືປະເທດເຮົາ ເພິ່ນມີລາງວັນໃຫ້ແລ້ວ. ກ່ອນໜ້ານີ້ແມ່ນບໍ່ມີລາງວັນໃຫ້ ແຕ່ວ່າເຮົາກໍເບິ່ງວ່າ ຈັກໜ້ອຍອີກໜ້າຈະມີ ເພາະວ່າເປັນການກະຈາຍຄວາມສ່ຽງໃຫ້ນັກແລ່ນເຮົາໄດ້ມີລາງວັນປັນກັນໃຫ້ຄົບທຸກຄົນ. ເພາະວ່າທຳອິດກໍຄິດວ່າເຂົ້າມາແລ່ນເພື່ອແລ່ນ ເພື່ອສະໜຸກສະໜານ ແລ່ນ ແລ່ນໄປແລ່ນມາ ມັນບໍ່ແມ່ນເດີ. ເຮົາຢາກຊະນະຕົວເອງເອົາລາງວັນ ເພາະວ່າດຽວນີ້ຄ່າສະໝັກງານແລ່ນກໍແພງເນາະ. ສະນັ້ນ ຄັນເຮົາໄດ້ລາງວັນແລ້ວກໍເປັນການຈຸບທຶນ ຫຼືບໍ່ຊັ້ນກໍຂາດເຫຼືອບໍ່ພໍໜ້ອຍໜຶ່ງກໍບໍ່ເປັນຫຍັງ ຕື່ມເອົາ ເພາະວ່າຄວາມຮູ້ສຶກ ແລ້ວກໍປະສົບການໃນການແລ່ນ ງານແລ່ນ ຫາຢູ່ໃສບໍ່ໄດ້ນອກຈາກງານແລ່ນເທົ່ານັ້ນ. ໂດຍ ຄືລົດແກ້ວເນາະ ເພິ່ນບອກວ່າເມື່ອກີ້ເພິ່ນມີທັກສະ ເພິ່ນບອກວ່າເມື່ອກີ້ເພິ່ນມີທັກສະ ເພິ່ນບອກວ່າໂຄ້ງໃກ້ ເພິ່ນວ່າແນບຊິດໂຄ້ງເຂົ້າໄວ້ແມ່ນບໍ່? ຫ້າມໂຄ້ງໄກ ຖ້າໂຄ້ງໄກນີ້ມັນຈະເພີ່ມບວກໄລຍະເຂົ້າໄປ ຖ້າໂຄ້ງໃກ້ເຮົາຈະມີ ກໍຫຼຸດໄລຍະເຮົາລົງ ຖ້າໂຄ້ງໄກເຮົາກໍເພີ່ມໄລຍະເຮົາຂຶ້ນ. ແລະບັດນີ້ລົດແກ້ວຢາກຝາກຫຍັງຕື່ມອີກບໍ່ ສຳລັບນັກແລ່ນມືໃໝ່? ໂດຍ ສະບາຍດີ. ສຳລັບນັກແລ່ນມືໃໝ່ ເຮົາແນະນຳກໍຄືໃຫ້ມີການຝຶກຊ້ອມເປັນປະຈຳ. ອີ່ຫຍັງກໍບໍ່ສຳຄັນເທົ່າຄວາມຖີ່ເນາະ. ຄືນັກມວຍເພິ່ນມີນິຍາມເພິ່ນໃດ ຕ່ອຍນ້ອຍໆ ແຕ່ຕ່ອຍນານໆ. ຂໍອະນຸຍາດໃຊ້ພາສາໄທ. ໂດຍ ກໍຄືແລ່ນສະສົມໄປມື້ລະເລັກລະໜ້ອຍ ໃຫ້ມັນມີຄວາມຖີ່ ແລ້ວກໍມີຄວາມສະໝ່ຳສະເໝີ. ແລ້ວເພາະວ່ານັກແລ່ນເຮົາຄັນດົນໆຢຸດການຝຶກຊ້ອມໄປ ກໍສ່ຳຣີສະຕາດເອງ ກໍຄືໃໝ່ ນັບໜຶ່ງໃໝ່. ຄັນເຮົາຊ້ອມໄປເລື້ອຍໆ ໄລຍະເຮົາມັນກໍເພີ່ມໄປເລື້ອຍໆ ແລ້ວຄວາມທົນ ຄວາມອຶດ ເຂົາເອີ້ນລະບົບການໄຫຼວຽນຫົວໃຈ ໄຫຼວຽນເລືອດເຮົາມັນຈະມີຄວາມສະໝ່ຳສະເໝີ. ຄັນເຮົາຂາດໄປດົນໆ ເຮົາມາແລ່ນ ເຮົາກໍເມື່ອຍຄືເກົ່າ. ສະນັ້ນ ຮັກສາ ເພາະວ່າດຽວນີ້ເພິ່ນສົ່ງເສີມການອອກກຳລັງກາຍ ຢ່າງໜ້ອຍໆ ມື້ລະ 30 ນາທີ 20 ນາທີກໍໂອເຄແລ້ວ ດີຕໍ່ສຸຂະພາບເຮົາອີກ. ແລະມີງານແລ່ນແບບນີ້ ເຮົາກໍບໍ່ຕ້ອງໄປຄິດວ່າເຮັດຈັ່ງໃດຊິແລ່ນແລ້ວມັນບໍ່ເມື່ອຍ ເມື່ອຍຫຼາຍຄືແຕ່ກ່ອນ ແລ່ນຊ້າ ຫຼືວ່າແລ່ນໄວກໍເມື່ອຍເນາະ. ແຕ່ວ່າສຳຄັນຄືເມື່ອຍແລ້ວ ເຂົ້າເສັ້ນມາແລ້ວລະ ເຮົາເຊົາ ກໍຄືເຊົາເມື່ອຍໄວກ່ອນໝູ່ຫັ້ນນະ. ບໍ່ແມ່ນວ່າແລ່ນເຂົ້າມາແລ້ວອີຫຼາກອີເລືອ 3 ຊົ່ວໂມງກໍຍັງບໍ່ເຊົາເມື່ອຍນີ້ ບໍ່ເອົາເດີ ບໍ່ດີຕໍ່ສຸຂະພາບເດ້. ເພາະວ່າສຸຂະພາບ ການອອກກຳລັງກາຍທີ່ດີກໍຄືສຸຂະພາບດີ ແລະບໍ່ເຮັດໃຫ້ຕົວເອງບາດເຈັບ ທັງພາຍໃນ ແລະພາຍນອກ. ໂດຍ ຟື້ນໂຕໄວ ອັນນັ້ນແມ່ນການອອກກຳລັງກາຍເນາະ. ໂດຍ ໂດຍ ຜົນງານສຳລັບເຮົາອາທິດໜ້າແມ່ນ